ຕັກມັນມາໄດ້ບໍ່? ອໍ ຄິດວ່າມັນຄາແຕ່ບ່ອນດຽວນີ້. ເອີ ຢູ່ພຸ້ນແຮງຍາວກວ່ານີ້ສອງເທື່ອ. ປາດໂທ້. ໂອ້ ມັນມື່ນນະ. ຊິໄດ້ກັບບ້ານບໍ່ເຮົານີ້? ປາດໂທ້. ແມ່ນ ແຕ່ວ່າເຮົານີ້ ໂຄດຍາກ ອອກມານີ້ ອັນນີ້ກໍປົດ ເປີດຄລິບເປີດພາບມາກະຢູ່ຄິວລົດແລ້ວເດີພີ່ນ້ອງເນາະ. ຄິວລົດມາຕຽງນອນ ຈາກປາກມອງຫາວຽງຈັນ. ເອົາ ກ່ອນອື່ນກາບສະບາຍດີເດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ເໝິດສູ່ຄູ່ສູ່ຄົນ ບໍ່ວ່າຢູ່ໃນ ແລະ ກະຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວບຸນຄົງຄືເກົ່າເນາະ. ມື້ນີ້ກະຮອດຄິວລົດທີ່ລຽບຮ້ອຍ. ລາກ່ອນເດີ ຫຼວງພະບາງເນາະ. ຖ້າມີໂອກາດໜ້າກະຊິວ່າກັນໃໝ່. ຕອນນີ້ກະກຳລັງເດີນທາງກັບບ້ານ. ກະຮອດຄິວລົດວຽງແລ້ວ. ມາແຕ່ປາກມອງນີ້ແຫຼະ ວຽງຈັນ ກະສອງຄົນ 700,000 ວຽງ ແຕ່ວຽງ ຕໍ່ລົດແຕ່ບ້ານຂອງນ້ອງດາວກະ ຜູ້ໜຶ່ງກະ ໂອ້ ຜູ້ໜຶ່ງກະ 300,000 300,000 ກະ 700,000. ອັນນີ້ຕໍ່ນີ້ອີກ ຕໍ່ຫຼາຍຄັນ. ເພິ່ນກະ ເຈົ້າກໍໄປວຽງບໍ່? ໂດຍ ເປັນຕາອີ່ຕົນເພິ່ນກະຍ່າງກໍບໍ່ໄດ້ ພີ່ນ້ອງເອີຍ. ຮອດ ສະຖານທີ່ຈອດລົດຂົນສົ່ງໂດຍສານ ບ້ານປາກມອງ ເມືອງນ້ຳບາກ ແຂວງຫຼວງພະບາງ. ບ່ອນນີ້ກະເຂົາເຈົ້າກິນເຂົ້າກິນນ້ຳນີ້ແຫຼະ ຂາຍເຄື່ອງຂາຍຂອງ. ຈະເອ ນີ້ ສະບາຍດີນາງ ສະບາຍດີເດີ ສະບາຍດີຫຼາຍ. ສະບາຍດີປ້າລຸງເນາະ ສະບາຍດີ. ຕອນນີ້ນາງກຳລັງກັບບ້ານແລ້ວ ກຳລັງຖ້າຊົ່ວໂມງ 4 ໂມງ ເພິ່ນຈຶ່ງແລ່ນລົດ. ເອີ ຄົນນີ້ກະສະບາຍຢູ່ ຂີ່ລົດບໍ່ຊໍບໍ່ຊົນເພິ່ນກະ. ເປີດພາບມາບາດນີ້ກະຢູ່ຕະຫຼາດນ້ຳຖ້ວມ ຍັງຢູ່ບໍ່ຮອດຫຼວງພະບາງ ຍັງໄກເພື່ອຊິຮອດແຂວງຫຼວງພະບາງ ກະປະມານຢູ່ 10 ໂມງເນາະ ປະມານນັ້ນແຫຼະ 10 ໂມງ 9 ໂມງ 10 ໂມງກາງຄືນນີ້ແຫຼະ. ຕອນນີ້ກະຍັງເດີນທາງຢູ່. ອໍ ຄົນນ້ອຍກະຂີ້ດື້ແທ້ພີ່ນ້ອງເອີຍ. ຈະເອ ອ່ານ ອ່ານ ເບິ່ງ ເບິ່ງຄວາມຂີ້ດື້ນີ້. ໂອ້ ພຸ້ນ ປິ່ນອີກ ອ່ານ ໂອ້ ສຸດຍອດເລີຍ. ດີແຕ່ວ່າບໍ່ໄຫ້ ຫຼິ້ນຢ່າງດຽວ ບໍ່ມີວ່າຊິໄຫ້ ບໍ່ມີນະ. ມາປ້າລຸງເບິ່ງລູກ ຈະ. ຈະເອກະ ຈະເອນາງ. ບັດນີ້ເປີດພາບມາຕອນເຊົ້າໆ ພີ່ນ້ອງ ຕອນນີ້ກະຍັງຢູ່ພູເກົ້າຫຼັກຢູ່ ຍັງບໍ່ໄດ້ຮອດໃສຢູ່ ເພາະວ່າລົດໃຫຍ່ເພິ່ນຕິດເນາະ ຕິດແຮງຫຼາຍ. ມາຮອດພູເກົ້າຫຼັກກະປະມານ 2 ໂມງນີ້ແຫຼະ. ຕອນນີ້ກະລົດຕິດ ຍັງບໍ່ໄດ້ໄປຢູ່. ຈັກມື້ໃດຊິຮອດບ້ານຮອດຊ່ອງແລ້ວນີ້. ເປັນສອງຄືນແລ້ວ ຍັງບໍ່ໄດ້ຮອດໃສຢູ່. ຟ້າ ຟ້າ ແພພິລຶກແທ້ ລົດຕິດ ໄປໃສບໍ່ໄດ້ແລ້ວບາດນີ້. ຟ້າ ລົດຫຼາຍຄັນແທ້. ຕາຍ ຕາຍ ບາດນີ້ຊິເມືອຈັ່ງໃດໄດ້ບາດນີ້. ອ້າໂທ້ ຫຼາຍຄັນແທ້ຕິດ. ເປີດບາດນີ້ກະ ອໍ ຄາລົດ ລົດລາກ ແກ່ລົດສອງຄັນ ຂຶ້ນບໍ່ໄດ້. ຄັນນີ້ກະຊິຂຶ້ນບໍ່ໄດ້. ມັນໃສ່ອັນນີ້ ໃສ່ຫູເລີຍເດ້. ຕິດຕໍ່ລົດດຶງແລ້ວວະ? ໂອ້ຍ ມັນຕິດຕໍ່ລົດດຶງແລ້ວ. ຕັນທາງກັນຢູ່ນີ້ ຕ່ຳກັນຢູ່ນີ້ ລົງບໍ່ໄດ້ ມັນຍາກມາກເລີຍ. ມັນໃສ່ຫູດຶງໄວ້ເດ້. ຢູ່ນີ້ໄດ້ເດ້ ກໍໄປເລີຍ ໄປເລີຍ. ມັນເດ ໂອ້ ຍາກ ຢູ່ທາງເບື້ອງນັ້ນເດ້ ຢູ່ທາງເບື້ອງນີ້ເດ້ ຄົນລະບາຍກັນ. ເບື້ອງນັ້ນກໍສອງເລນ ເບື້ອງນີ້ກໍສອງເລນ. ຄົນລະໝຸ່ນນະ ດຽວໄປຕໍ່ຄົນກໍບໍ່ເນາະ ໝຸ່ນກັນລະແຍ່ກັນແລ້ວວະ. ຄັນໜຶ່ງໄປແລ້ວ ຄາໝຸ່ນໄປແລ້ວ. ເສຍດາຍນອນນີ້ໝົດມື້ແລ້ວ ຮູ້ແລ້ວບາດນີ້. ຖ້າໄປບ່ອນນີ້ໄດ້ ເພິ່ນແກ່ ຢ່າງໜ້ອຍ ຖ້າວ່າມີລົດແກ່ ແກ່ໄດ້. ຍັງອີກບ່ອນໜຶ່ງ ແຮງຍາວກວ່ານີ້ອີກ ເພິ່ນວ່າ. ວ້າ ໂຄດຍາກທາງກະ ວ້າ ຮູ້ຈັກອັນນັ້ນກະຂີ່ລົດໄຟມາກະດີເດ້ ຮອດແລ້ວສ່ຳຕອນນີ້. ລົດໄຟຄ່າໃຊ້ຈ່າຍຫຼາຍ ກະຄືແບບນີ້ແຫຼະເນາະ ມັນຢາກຂີ່ລົດເມພັດມັນຕິດແບບນີ້ກະ ໂອ້ ເສຍເວລາອີກ ຢາກກັບກະບໍ່ໄດ້. ມີແຕ່ວ່າຖ້າພຸ້ນແຫຼະ ເພິ່ນເບິ່ງ ເພິ່ນກະວ່າໄດ້ແຫຼະ ປະມານມື້ໜຶ່ງກັບສອງມື້ນີ້ແຫຼະ ປາຕາຍໂລດບາດນີ້. ຈຳເປັນແຫຼະ ຈຳເປັນຖ້າແຫຼະພີ່ນ້ອງເອີຍ ເສັ້ນທາງກະໂຄດຍາກ. ໂອ້ ເກືອບໜ້ອຍໜຶ່ງ ຄັກ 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 ເກືອບ. ສ່ຽງຫາສ່ຽງເງິນລ້ານນະ. ວັນນີ້ກະຊິໄດ້ເມືອບ້ານບໍ່? ລົດຕິດກະຫຼາຍຄັນ ທາງພູເກົ້າຫຼັກເດີພີ່ນ້ອງ. ລົດຫຼາຍຄັນແທ້ ຍັງຕິດຢູ່. ຊິໄດ້ກັບບ້ານກັບຊ່ອງຢູ່ບໍ່ແບບນີ້? ເຕັມດ້ວຍໝອກບາດນີ້. ເອົາ ສະບາຍດີເດີ ສະບາຍດີຕອນເຊົ້າໆເນາະພີ່ນ້ອງ. ເປີດຄລິບມາກະຕອນເຊົ້າໆ. ເພິ່ນກະກຳລັງໄປ ໄປກໍບໍ່ຮອດໃສ ເພາະວ່າລົດມັນຫຼາຍ ຕິດຫຼາຍຄັນ ຢູ່ເທິງແຮ່ງຕີງບໍ່ໄດ້ແລ້ວ ຫານີ້ແຫຼະຈຶ່ງໄດ້ໄປ. ລົດຫຍັງກໍໄປບໍ່ໄດ້. ເອົາ ມີແຕ່ຊິຂຶ້ນຖ້າຢູ່ລົດແຫຼະ ເພາະວ່າອາກາດໜາວເຢັນຕອນເຊົ້າ ເຕັມດ້ວຍໝອກ. ນີ້ເພິ່ນຈຶ່ງເອີ້ນພູເກົ້າຫຼັກ ໂຄດຍາກລຳບາກ. ເອົາ ບັດທີນີ້ໄປໃສກໍບໍ່ໄດ້ແລ້ວບັດນີ້ ຊິກັບກໍບໍ່ໄດ້ ຊິໄປໜ້າກໍບໍ່ໄດ້ບັດນີ້. ຄົນກະເຕັມຄັກເຕັມແນ່ ລົດ 30 ຄົນເກີນ ຮອດ 40 ປາຍ. ຄັບ ມານີ້ກະພໍລູກສາວກະຫຼິ້ນ ບໍ່ໄດ້ສົນຫຍັງ ມີແຕ່ຫຼິ້ນຢ່າງດຽວເນາະ. ຈະເອ.